ຕອນນີ້ເຮົາກໍໄດ້ປາດໄປເປັນທີ່ຮຽບຮ້ອຍເນາະ ນີ້ເນາະ. ມີຫຼາຍຄົນ ລູກຄ້າຫຼາຍຄົນເນາະ ທີ່ວ່າສັ່ງໄປແລ້ວເນາະ ທັກມາຖາມເຮົາວ່າ ເປັນຫຍັງໂສ້ມັນຄືບໍ່ລົງຈຳເນາະ. ເນື່ອງຈາກວ່າມັນລົງບໍ່ຈຳນີ້ ນີ້ເນາະ ເຮົາຊິບອກນີ້ ເວລາທີ່ເຈົ້າຊື້ໄປໃສ່ເນາະ ສຳລັບດຸມໂຕນີ້ເນາະ ຕ້ອງປາດເນາະ ປາດມຸງນັອດນີ້ເນາະ ນີ້ປາດແບບນີ້ເນາະ ປາດສະຫຼຽງໝົດສີ່ມຸມເນາະ ປາດສະຫຼຽງແບບນີ້ເນາະ. ການທີ່ວ່າມັນລົງບໍ່ຄຸງນີ້ ເວລາໂສ້ມັນມາຮອດນີ້ ມັນຊິຄ້າງອັນນີ້ ແລ້ວມັນລົງບໍ່ຄຸງແຂ້ວເນາະ. ອັນນີ້ເຮົາມາບອກເນາະ ຖ້າວ່າເປັນລຸ້ນນີ້ນີ້ ໃສ່ໄດ້ເລີຍລຸ້ນນີ້ເນາະ. ອັນນີ້ຊິເປັນຂອງເວັບ 100 ທັງນ້ຳມັນທັງໜ້າເນາະ ເນາະ. ໂຕນີ້ຊິເປັນເວັບ 100 ທັງນ້ຳມັນທັງຫຼັງເນາະ ເນາະ. ອັນນີ້ຄືລູກຄ້າເພິ່ນສັ່ງເນາະ ເຮົາກໍເລີຍຈັດໃຫ້ເລີຍເນາະ ເພິ່ນວ່າໃຫ້ປະກອບໃຫ້ຮຽບຮ້ອຍເນາະ ເຮົາກໍຊິຈັດໃຫ້ຕາມນີ້ເລີຍເນາະ. ຊິໄດ້ປາດແບບນີ້ ແລ້ວກໍໃສ່ນັອດໃຫ້ພ້ອມເລີຍເນາະ ນີ້ເນາະ ສະເຕີໂຕນີ້ເນາະ. ຢ່າລືມເນາະ ຖ້າວ່າລູກຄ້າທ່ານໃດທີ່ວ່າຕ້ອງການເນາະ ຢາກໃຫ້ເຮົາເຮັດໃຫ້ແບບນີ້ເລີຍ ກໍສັ່ງມາໄດ້ເລີຍເນາະ ຫຼືວ່າຢາກຊື້ໄປປາດເອງກໍໄດ້ເນາະ ຫຼືວ່າຢາກໄດ້ສະເຕີກໍໄດ້ເນາະ ຢາກໄດ້ແບບໃດກໍທັກຖາມມາໄດ້ເນາະ. ເອົາ ຢ່າລືມພີ່ນ້ອງ ຖ້າເບິ່ງຄລິບນີ້ມີປະໂຫຍດກໍຝາກໄລຝາກແຊສ້າງຈັນເນາະ ດີທີ່ສຸດຄືກົດຕິດຕາມໄວ້ເນາະ ແນ່ ປະມານນີ້ເນາະ.